ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກ້ດຊິມາອ່ານປະມວນກົດໝາຍອາຍາປີ 2017 ມາດຕາ 128 ການຂົນຂວາຍຄົນອອກ ຫຼື ການເອົາຄົນເຂົ້າປະເທດຢ່າງຜິດກົດໝາຍ. ບຸກຄົນໃດຫາກໄດ້ໂຄສະນາຊວນເຊື່ອ ຕົວະຍົວະຫຼອກລວງໃຫ້ຄົນໂຕນໜີໄປຕ່າງປະເທດ, ສົ່ງຄົນອອກ ຫຼື ເອົາຄົນເຂົ້າປະເທດຢ່າງຜິດກົດໝາຍ, ຈະຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນຫາ 3 ປີ ແລະ ຈະຖືກປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ. ໃນກໍລະນີໜັກ ຫຼື ກໍ່ຄວາມເສຍຫາຍຢ່າງຫຼວງຫຼາຍ, ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 50 ລ້ານກີບຫາ 500 ລ້ານກີບ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກ້ດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ຄອມເມັນມາເດີ. ຂໍຂອບໃຈ.